ໂຕ ເຮັດວຽກຊັ້ນສູງມື້ນີ້ເນາະ. ເຈົ້າ ສະບາຍດີ ສະບາຍດີ ສະບາຍດີ. ເຈົ້າ ເຂົ້າມາດີແດດເນາະ. ໂດຍ ໃຄແຕ່ມີລົມ ໄປຂຶ້ນມາ ເຮັດໄດ້ຍາມມັນແຫຼະ. ຫັ້ນນະ ມາເລຍຂ້ອຍອີກໝໍນີ້. ໂອ້ ຕອນບໍ່ເລຍຊິພໍແຮງແລ້ວ ສຽງເຮົາອອກແລ້ວແຫຼະ. ມື້ນີ້ເຮັດວຽກຊັ້ນສູງ ເລີ່ມຂຶ້ນໂຄງເນາະ. ແມ່ນ ເລີ່ມຂຶ້ນໂຄງແລ້ວ. ວ່າຊິເຮັດແຕ່ເຊົ້າກໍພັດເພິ່ນເພື່ອ ເສັ້ນຈັກຜິດມານີ້ແລ້ວບໍ່ໄດ້ ເຈັບ. ຕື່ນນອນມາມື້ເຊົ້ານີ້ ລຸກຂຶ້ນມາ ແລ້ວຍ່າງໄປຖອດໂທລະສັບ ເຊົ້ານີ້ຖອດໂທລະສັບເດ້ ເວົ້າຂໍໂທດນຳ ເຈັບສົ້ນຕີນ ມັນແບບ ມັນອັນລຸບລົງບາດດຽວ ຈັກຊິວ່າແບບໃດ ແລ້ວເຈັບກໍຍ່າງເຢັກເຊວເຢັກເຊວ ແລ້ວບັດນີ້ຍ່າງໄປຍັງແວ່ນ ໄປຫວີຜົມ ຍື່ນມືຂຶ້ນມານີ້ແຫຼະ ແລະອັນນີ້ກໍເຈັບອີກ ຂໍ້ມືນີ້ ພິກແຮງຕິງແຮງກໍບໍ່ໄດ້ ພີ່ນ້ອງ. ຖືກເສັ້ນກິນນີ້ໄຄບໍ່ ລົດຍັງເຈັບ ຍັງໄຄບໍ່ໄດ້ ຍັງເບື້ອງຊ້າຍໄປໄຄ ນີ້ຊິເປັນຈັ່ງອີກອັນນີ້ເນາະ. ຕາຍ ຕາຍ ມີແຕ່ຄົນເຈັບຄົນເປັນ. ເຈັບຄືແບບມັນເຄັ່ງນີ້ນະ. ຢືດອັນນີ້ບໍ່ໄດ້ ຢືດນີ້ໄດ້ ຢືດແລ້ວກໍໜັກຂໍ້ມືລົງ ເຈັບ. ຊິບໍ່ໄດ້ໄປກວດອີກບໍ່ນີ້ເນາະ? ເອົາ ກັບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ພາຍໃນ ແລະກໍຢູ່ທາງຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ຄືວ່າພົບພໍ້ກັນກັບນ້ອງພັດໄຊອີກແລ້ວເດີ ພີ່ນ້ອງເດີ. ຕອນເຊົ້າມື້ນີ້ເນາະ ກໍໄດ້ເດີນທາງຂຶ້ນມາຫາທາງພໍ່ຊ່າງເພິ່ນ ພີ່ນ້ອງເອີຍເນາະ. ແວະເພິ່ນວ່າຊັ້ນຊະ ກະມັນເປັນທາງຜ່ານ ຄືພັດໄຊເວົ້າຫັ້ນແຫຼະ ກະແວະເບິ່ງງົງເບິ່ງງານນຳເພິ່ນ ພີ່ນ້ອງເນາະ. ຄືວ່າມື້ນີ້ເພິ່ນຕຽມເລີ່ມຂຶ້ນໂຄງແລ້ວບໍ່ ພີ່ນ້ອງເອີຍ ຕາມເບິ່ງຊົງນີ້ເນາະ ເລີ່ມຂຶ້ນໂຄງຫຼັງຄາ ພີ່ນ້ອງເອີຍ. ແລະກໍຄືເກົ່າ ຊິໄດ້ເດີນທາງຂຶ້ນໄປຫານ້ອງສາວອີກຄືເກົ່າ ມື້ນີ້ກໍ ພີ່ນ້ອງເນາະ. ຊ່ວງບ່າຍໆພຸ້ນແຫຼະ ພີ່ນ້ອງເອີຍ ເພື່ອຮອດກໍໄດ້. ບໍ່ຢາກໄປຫາສາຍຟ້ານຳແດ່ ບໍ່ໄດ້ຂຶ້ນຫຼາຍມື້ແລ້ວ ສາຍຟ້າກະ ລືມອາຫານແມວ ພີ່ນ້ອງເນາະ ລືມໄວ້ເດ້ ຫາວ່າຊິເອົາອາຫານແມວໄປໃຫ້ນ້ອງສາຍຟ້າ ເຈົ້າເບິດແລ້ວບໍ່ຈັກ ຂຶ້ນໄປມື້ນັ້ນຍັງເຫຼືອສາມຊອງບໍ່ ບໍ່ໄດ້ຂຶ້ນສອງມື້ສາມມື້ນີ້ແລ້ວເນາະ. ໂດຍ ມື້ທີສາມມື້ນີ້ແຫຼະ ພີ່ນ້ອງເອີຍ. ບໍ່ທັນກໍບາງເທື່ອກໍມື້ອື່ນພຸ້ນແຫຼະ ລອງເບິ່ງຕົວຈິງ ເພື່ອຈະຂຶ້ນແດ່ ເພາະວ່າຢູ່ນ້ອງນ້ອຍກໍຕິດຕາມເບິ່ງອາການນ້ອງນ້ອຍຫັ້ນແຫຼະ ພີ່ນ້ອງ ກໍຕິດຕາມເບິ່ງອາການນ້ອງເພິ່ນແບບໃກ້ຊິດ ພີ່ນ້ອງເນາະ. ແລະນ້ອງເພິ່ນເປັນອັນເປັນນີ້ ມື້ນີ້ຍັງບໍ່ໄດ້ໂທຖາມຊ້ຳ ແຊັດຖາມຊ້ຳວ່າຢູ່ໃສ ເປັນຈັ່ງໃດ ອອກມາແຕ່ນາແລ້ວບໍ່ ອອກມາແຕ່ເຮືອນແລ້ວບໍ່ ໄປບ້ານແລ້ວບໍ່. ເອົາ ພີ່ນ້ອງເນາະ ດຽວຈັ່ງໃດກໍເຂົ້າໄປເບິ່ງໄປຊົມທາງບ້ານເຮືອນຂອງພໍ່ຊ່າງເພິ່ນກ່ອນຊະ ພີ່ນ້ອງເນາະ. ແນວໃດກັນແນວ ດຽວຈັ່ງວ່າກັນ ພີ່ນ້ອງເນາະ. ມາກັບສາວເວວເພິ່ນຄືເກົ່າ. ສະບາຍດີ. ມື້ນີ້ບໍ່ມີຫຍັງມາຝາກວ່າຊັ້ນໄດ໋ນີ້. ເບິ່ງຊິໄດ້ແປັບໜຶ່ງ. ໄປ ພີ່ນ້ອງ ໄປ. ປຶບ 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 ປຶບ. ໂທ້ ພີ່ນ້ອງເນາະ. ໂອ້ ຄືວ່າ ເພິ່ນເຮັດແບບໃດນີ້ ພີ່ນ້ອງເນາະ? ເຮັດບ່ອນຍ່າງບໍ່ນີ້ເນາະ? ໂທ້ ມື້ນີ້ຄືຊິຫຼາຍໆຄົນເນາະ ຄຶກຄື້ນແດ່ ພີ່ນ້ອງເອີຍ. ໂຕ ເຮັດວຽກຊັ້ນສູງມື້ນີ້ເນາະ. ເຈົ້າ ສະບາຍດີ ສະບາຍດີ ສະບາຍດີ. ເຈົ້າ ເຂົ້າມາດີແດດເນາະ. ໂດຍ ໃຄແຕ່ມີລົມ ໄປຂຶ້ນມາ ເຮັດໄດ້ຍາມມັນແຫຼະ. ຫັ້ນນະ ມາເລຍຂ້ອຍອີກບໍ່ນີ້. ໂອ້ ຕອນບໍ່ເລຍຊິພໍແຮງແລ້ວ ສຽງອອກແລ້ວແຫຼະ. ມື້ນີ້ເຮັດວຽກຊັ້ນສູງ ເລີ່ມຂຶ້ນໂຄງເນາະ. ແມ່ນ ເລີ່ມຂຶ້ນໂຄງແລ້ວ. ວ່າຊິເຮັດແຕ່ເຊົ້າກໍເພິ່ນເພື່ອໝູ່ມາຫາກຳມະກອນມາຊ່ວຍອີກ. ມັນກໍໜັກແດ່ ປີຕົວນັ້ນເດ້. ພໍແລ້ວບໍ່? ນີ້ ເອົາຕິ ລະວ່າຄົນມາຊ່ອຍນຳບໍ່? ຈັກຄົນນີ້ມື້ນີ້? ສາມນີ້ລະ ສາມຄົນ. ເອົາລຸງພີ່ມາຊ່ອຍ. ລຸງຜູ້ນັ້ນໄປການເນາະ ລູກເຂີຍ. ໃຜຄືບໍ່ເຫັນ? ເອົາ ວັນເສົາວັນທິດກໍໄປການບໍ່? ຢ້ານວ່າ ວ່າແລ້ວເນາະ ໄປເວົ້າຜູ້ນີ້ວ່າວັນຈັນວ່າ ຖ້າເພິ່ນຢຸດຊ່ວຍແລ້ວ. ໃຫ້ຜູ້ນີ້ມາສະໝັກງານວ່າ ເອົ້າ ມາເອົາວ່າ ບໍ່ໄດ້. ມື້ນີ້ວັນທິດລະວ່າ ມື້ນີ້ບໍ່? ໂອ້ຍ ແນວນັ້ນ ໃຄຢູ່ ວ່າວັນຈັນຢູ່ດອກ ວ່າວັນຈັນກໍແລ້ວແລ້ວ ວ່າບໍ່ໄດ້ຄອງແລ້ວ ຈັນແລ້ວ ປ່າມັນກ່ຽວເນາະ. ເຂົ້າກ່ອນ ດຽວໆ ໄປເຂົ້າກ່ອນ. ເບິ່ງທາງນີ້ກ່ອນເນາະ. ໄປລະ ແມ່ນຫຍັງອັນນີ້? ຮະ? ປູກໝາກເຜັດ ປູກໃສ່ແບບນີ້ເລີຍບໍ່? ປູກໃສ່ອັນ ໄດ້ປູກນັ້ນແຫຼະ. ຮະ? ສ້າງ ສ້າງໄດ້ປູກ. ປູກສານພິດ ອັນເຈົ້າແລະ ອັນສ່ວນດິນມາ ອັນໃສ່ນີ້ບໍ່? ໂດຍ. ອັນນີ້ບໍ່ທີ່ວ່າມັນຍຸບຫາ? ໂດຍ. ຍຸບແລ້ວມາສ່ວນໃສ່ເນາະ. ໂດຍ ໃຊ່ ໄປສ່ວນຢູ່ໃສ? ຕາມເຈ້ສຸກກ່ອນພີ່ນ້ອງເອີຍ. ໂຕນີ້ນີ້ເປັນດິນໃຜເຈ້ສຸກ ໂຕນີ້ ໂຕບ່ອນຈະສ່ວນເອົານີ້ ບ່ອນນີ້ນີ້ ຮະ? ດິນພີ່ນ້ອງ ດິນພີ່ນ້ອງ. ໂດຍ. ແບ່ງກັນຮຽບຮ້ອຍເນາະ. ໂດຍ. ເພາະວ່າພໍ່ເຖົ້າຂາຍ ພໍ່ເຖົ້າຂາຍ. ເທົ່າໃດນີ້ເພິ່ນຂາຍນີ້? 160,000 160,000 ບາດ. ໂດຍ. ໂອ້ ຄັກເຕີບແລ້ວນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ເຈົ້ານີ້ເປັນອີກໝູ່ບ້ານໜຶ່ງຢູ່ນີ້ເນາະ. ໂດຍ. ເລີ່ມບ້ານຄົນ ອັນເຈົ້າເພິ່ນກໍມາຊື້ເສົາຕັ້ງເສົານີ້ກໍ ໂອ້ຍ ພີ່ນ້ອງເອີຍ ເປັນບ້ານແລ້ວແຫຼະ ເປັນໝູ່ບ້ານແລ້ວແຫຼະນີ້. ແມ່ນ 30 ຄູນ 30 ຄວາມກວ້າງ 30 ຄວາມຍາວ 30. ໂດຍ. ລາຄາ 600,000 160,000. ໂດຍ. ມັນໃກ້ແຄມທາງໃຫຍ່ແດ່ເດ້ເນາະ ມັນກໍເລີຍເປັນລາຄາ. ໂດຍ. ອັນນີ້ວ່າຄື ໂອ້ ດິນອັນນີ້ເອົາເຂົ້າເຮືອນນີ້ຄັກເດ້ນີ້ເນາະ. ໂອ້ ດິນຊາຍ ເປັນດິນຊາຍພີ່ນ້ອງເອີຍ ແຈບຄັກປານຫຍັງ ບໍ່ມີຕິດຕີນອີກອັນນີ້ນີ້. ແມ່ນ. ສ່ວນກໍສ່ວນສະບາຍ. ໄດ້ຫຍັງກິນເຂົ້າເຊົ້າມື້ນີ້? ໄດ້ກິນຕົ້ມໜໍ່ ໜໍ່ໄມ້. ກິນຕົ້ມໜໍ່ ໜໍ່ໄມ້. ໂດຍ. ບໍ່ໄດ້ແກງບໍ່? ບໍ່. ຕົ້ມຈ້ຳແຈ່ວ. ໂດຍ. ກິນຢູ່ນາ ຢູ່ນາລຸ່ມ. ກິນຢູ່ນາລຸ່ມ ນາແມ່. ໂດຍ. ເຝົ້າຖຽງເດ້. ໃຜເຝົ້າຖຽງ? ຂ້ອຍເອງແຫຼະ. ເຈົ້າເຝົ້າຖຽງໃຫ້ແມ່. ໂດຍ. ແມ່ຕູ້ໄປໃສ? ຢູ່ເຮືອນ. ນ້ອງສາວໄປໂຮງຮຽນ. ນ້າສາວໄປໂຮງຮຽນ. ໂດຍ. ໂອ້ຍເນາະ ລາວຊິເວົ້າໄດ້ຄຳໜຶ່ງພີ່ນ້ອງເນາະ ຂໍໂທດພີ່ນ້ອງເນາະ ທີ່ວ່າອັນນັ້ນ ເວົ້າຫຍອກລາວນີ້ແຫຼະພີ່ນ້ອງ ພໍໄດ້ຫົວ. ມັນຊິອ້ອມໝົດເລີຍເນາະ. ມັນຍຸບລົງຕິ ຄັນຝົນຕົກເນາະ. ຍັງບໍ່ແຈບບໍ່ແໜ້ນຄັກຫັ້ນແຫຼະ. ຝົນຕົກມື້ນັ້ນແຫຼະ. ເອົາ ເອົາ. ມັນຄືເປັນລົດພຽງພີ້. ໂອ້ຍ ຮ້ອນແລ້ວບາດນີ້ເນາະ. ໂດຍ. ຮ້ອນແຮງອີ່ຫຼີພີ່ນ້ອງເອີຍ. ຝົນຊິຕົກອີກບໍ່ຈັກ ຄັນຮ້ອນແບບນີ້ນີ້. ມາອີກ ມື້ວານນີ້ກໍມືດເດ້ ວານນີ້ເນາະ. ມືດມາ ມືດມາ ພີ່ນ້ອງ ວານນີ້ກໍໄດ້. ຮະ ເຊົ້ານີ້ຕົກບໍ່? ບໍ່ ຄືຄຶ້ມ. ເບິ່ງຫ້ອງນ້ຳຫ້ອງໃນລາວກ່ອນພີ່ນ້ອງເອີຍ. ບໍ່ແມ່ນຂັງຜູ້ສາວນ້ອຍໄວ້ບໍ່ ຫ້ອງນ້ຳນີ້ເນາະ ລັອກຄັກແທ້. ເບິ່ງ ໂອ້ຍ ນີ້ພີ່ນ້ອງເນາະ ຖືວ່າໄດ້ໃຊ້ແລ້ວ ຫ້ອງນ້ຳຫ້ອງໃນກໍໄດ້. ເຮັດຊ່ວງນີ້ພີ່ນ້ອງເນາະ. ຖືວ່າລະມຸງຫຼັງຄາລະມຸງກາຍມາພີ່ນ້ອງ ປະມານຊ່ວງນີ້ພີ່ນ້ອງ. ຫ້ອງນ້ຳພໍ່ຊ່າງ ກຳລັງເລີ່ມຂຶ້ນໂຄງແລ້ວພີ່ນ້ອງເດີ. ເທື່ອເຮືອນພໍ່ຊ່າງເນາະ ຈັກຊິມື້ໃດແຫຼະນີ້ ເພາະວ່າ ເອົາມາອີກບໍ່? ວຽກເຮືອນນ້ອງອູນ້ອງອີກໍຖ້າເພິ່ນຢູ່ພີ່ນ້ອງເອີຍເນາະ. ບ່າວລີກໍ ນ້ອງອູນ້ອງເດັກນ້ອງກຳພ້າຫັ້ນແຫຼະພີ່ນ້ອງເອີຍ. ແຈບບໍ່ ແຈບບໍ່? ເອົາມາອີກ ເອົາເຂົ້າມາ ບໍ່ເສຍເລີຍເດ້. ຂຶ້ນໂຄງຊື່ ຈັກວ່າມື້ນີ້ມື້ອື່ນ ຈັກວ່າແລ້ວໄປຈັກນີ້. ຈັກວ່າ ຄວາມ ມັນແລ້ວໄວໆແລ້ວ ວ່າບໍ່ໄດ້ມຸງເນາະ. ແມ່ນ ມີແຕ່ຂຶ້ນໂຄງຊື່ພີ່ນ້ອງເອີຍ. ມາແລ້ວ ສະບາຍແລ້ວ ໄປຫາເງິນ. ເຊົາທີ່ມືເນາະ ເອົາຢາມາ. ເຮັດ ພໍມີງານເຮັດ ຈັກໜ້ອຍບໍ່ມີງານເຮັດນີ້ ຍາກອີກໄດ໋ນີ້. ມີງານເຮັດ. ເຈົ້າເມືອຫານ້ອຍບໍ່ວັນ? ແມ່ນ. ເປັນຈັ່ງໃດສຸຂະພາບເພິ່ນ? ກະເລື້ອຍໆ ຍັງຈັກຊິວ່າແນວໃດ ເຮົາກໍໄດ້ບອກບໍ່ຖືກ. ກະຊິວ່າໄຄກໍວ່າບໍ່ໄຄ ກະເພິ່ນກິນຮາກໄມ້ວ່າຊັ້ນຊະ. ຟັງເບິ່ງອີກສອງສາມມື້ວ່າ ຍັງຊິພາເພິ່ນຂ້າມໄປກວດ ຄຸຍກັບແມ່ລີແຫຼະ ວ່າກວດຢູ່ໄທພຸ້ນແຫຼະ. ເຫັນບ່າວລີພໍ້ກັນແຕ່ດົນບໍ່ ຫຼືວ່າເຫັນໃນທາງເລກເກົ້ານີ້ນະ? ໃຜ? ນ້ອງນ້ອຍຫັ້ນແຫຼະ ແຕ່ມື້ກ່ອນບໍ່ ຫຼືວານຊືນນີ້? ໂຕອັນຜົນກວດຫັ້ນບໍ່? ຢູ່ດົງເຫັນຫັ້ນບໍ່? ແຕ່ມື້ວານຊືນນັ້ນພຸ້ນຕິນະ. ໂອ້ ເອົາ ເຂົາເພິ່ນເຮັດຫ້າງເຮັດຫຍັງຂຶ້ນແບບນີ້ພີ່ນ້ອງເນາະ ຂຶ້ນງ່ອຍ. ມາ ມາ ອຶບ ປຶບ ປຶບ ໂອ້ຍ ໂຕ ເລີຍລະ ຈິງໄໝ? ໃຫຍ່ ຊາແລ້ວນະ ຕຸກ ໄດ້ປະ? ນີ້ຊ່າງບີ້ຕອກມືຕົວເອງຫວາ? ຮະ? ວ່າເຫັນຄລິບເອົາບີ້ຕອກມືຕົວເອງຫວາ? ຕອກມືໃສແລ້ວ ຈະໄດ້ຄືວ່າຕອກມືຕົວເອງ. ຈັກແລ້ວບໍ່ ຢູ່ເຮືອນນ້ອງສາຍຟ້າບໍ່? ອໍ ຕະປູມີບໍ່ຕອກ ກໍໄປຕອກມືຕົວເອງ. ເອົາແລ້ວ ຊ່າງເວົ້າແທ້. ວ່າໃໝ່ເນາະ. ເກົ່າບໍ່ໃສ່. ມັນກໍຕົວນີ້ຕອກ ຜູ້ຮ້ອນສາຍຕາບໍ່ມີແລ້ວ. ໄມ້ເຮັດປູກເນາະ. ແລ້ວມັນຄືວ່າຕ່ຳໆ ມາເຮັດແລ້ວບໍ່ໄດ້ຕ່ຳເດີ ບ່າວພັດໄຊເອີຍ. ສູງບໍ່? ຈັກແມັດຄູນຈັກແມັດກໍເຮືອນເຈົ້ານີ້ພໍ່ຊ່າງ? 7 ຄູນ 8 ໄດ໋. ເອີ ກວ້າງກວ່າເຮືອນຂອງນ້ອງນ້ອຍໜ້ອຍໜຶ່ງເນາະ. ແມ່ນ. ອັນນັ້ນ 6 ຄູນ 7 ເນາະ. ແມ່ນ. ນີ້ 7 ຄູນ 8. ແມັດໜຶ່ງເນາະ. ຫ່າງກັນແມັດໜຶ່ງ. 7 ຄູນ 8 ແຕ່ວ່າເກົ້າເສົາຄືກັນເນາະ. ແມ່ນ ເກົ້າເສົາຄືກັນ. ຮະ? ຍັງອີກຕໍ່ບໍ່ຄືເຜິ້ງ? ແຕ່ວ່າເລກມັນຊິອອກ ແມ່ນນ້ຳມວກ ແຕ່ວ່າ ແມ່ນນ້ຳມວກບໍ່? ຍັງລະເຜິ້ງ ຍັງວ່າຕໍ່ ແບບແມງໃຫຍ່ເນາະ. ຈະເຖິງປານໃດເດີ ພັດໄຊຊິຖືກເລກ. ຮະ? ຈະເຖິງປານໃດເຈົ້າຊິຖືກເລກ? ຍັງວ່າແລ້ວບໍ່ໄດ້ຊື້ເລີຍ ຄັນບໍ່ຝັນແລ້ວບໍ່ໄດ້ຊື້ເລີຍ. ໂຍ ຄັນນີ້ ບໍ່ໄດ້ຊື້ທຸກງວດເລີຍ ຝັນບໍ່ໄດ້ເອົາຈັກຊື້. ຝັນກິນນີ້ກໍບໍ່ຄິ້ວຊ້ຳ. ມັດຄຸມ ເອີ ມັດຄິ້ວ ມັດບໍ່ຄິ້ວ. ເຮັດທາງຍ່າງໄປເລີຍເນາະ. ແມ່ນ ດີຈ້າຂຶ້ນ. ໄດ້ດອກສອງສາມຄົນ ຂະໜາດເຮືອນນ້ອງສາຍຟ້າເຮັດຜູ້ດຽວກໍຍັງເງິນແລ້ວ ອັນນີ້ສອງສາມຄົນເລີຍ. ເພາະອັນນັ້ນມັນກະຍາມຝົນແລ້ວ ບ່າວພັດໄຊເອີຍ. ມັນເຢັນ ມັນໜາວ ເຮັດສະບາຍ. ໂດຍ ມັນຮ້ອນ ເບິດມື້ກໍໄດ້ຕິ. ແມ່ນ. ອັນນີ້ໂພດ ໂອ້ ເອົາໄມ້ຂຶ້ນທ່ອນໜຶ່ງ ກໍຄັນມັນຮ້ອນກໍຈະບັດຕາຍໄປຢູ່ເນາະ. ມັນຮ້ອນເດ້. ມັນຮ້ອນ. ໂອ້ຍ ເບິ່ງ ອ້າວ ພີ່ນ້ອງເອີຍ ດຽວເຮືອນພໍ່ຊ່າງເນາະ ຊ່າງຍາວ ເລີ່ມຂຶ້ນໂຄງແລ້ວເດີ ພີ່ນ້ອງເດີເນາະ. ດີໃຈນຳເພິ່ນ ແຕ່ວ່າຕອນນີ້ກະຍັງມີແຄ່ງົບໂຄງ ພີ່ນ້ອງເນາະ ເປັນພວກອະນຸສອນອະນຸສິ່ງກໍຍັງບໍ່ທັນມີ ພີ່ນ້ອງເນາະ ຍັງຂາດຫຼາຍຢ່າງຫຼາຍແນວຢູ່ ເຮືອນພໍ່ຊ່າງກໍໄດ້ ວ່າຊິເປັນພວກໄມ້ເຊີລ່າ ແລ້ວກະແຜ່ນເຊີລ່າ ພີ່ນ້ອງເນາະ ແລ້ວກະອະນຸສິ່ງ ແລ້ວກະແປ້ນຫຼອກແປ້ນລົມຫັ້ນແຫຼະ ພີ່ນ້ອງເນາະ. ມັນກໍມີຜູ້ຫຼັກຜູ້ໃຫຍ່ເພິ່ນຢາກສົດຢາກຊອຍ ພີ່ນ້ອງເອີຍ ກໍຍິນດີເດີພີ່ນ້ອງເດີເນາະ. ເອົາຊະ ແລະ ຄືວ່າມື້ນີ້ເພິ່ນເລີ່ມຂຶ້ນ ດຽວບັດມື້ເພິ່ນອັນນັ້ນ ກັບມາມື້ແລງ ຄັນວ່າບໍ່ຄ່ຳຊິມາແວ່ອັບເດດໃຫ້ເບິ່ງອີກ ພີ່ນ້ອງເນາະ. ນີ້ບໍ່ມີນ້ຳເຢັນໆມາຝາກສ່ຳໃດ ມື້ນີ້ລືມບໍ່ຊ່າງເອີຍ. ບໍ່ເປັນຫຍັງ ໃຈຫຼາຍໆ. ມື້ໜ້າເດີ ແລ້ວ ໂດຍ ໂດຍ. ອັນ ລືມຮອດອາຫານແມວໃຫ້ນ້ອງສາຍຟ້າ ພ້າວແດ່ມື້ນີ້. ສູ້ໆ ສູ້ໆ ດອກພີ່ນ້ອງເອີຍ ເຮັດເຮືອນຕົວເອງຢູ່ພີ່ນ້ອງເນາະ ຄ່ອຍເປັນຄ່ອຍໄປ ແລ້ວ ແລ້ວກະສ້າງເອງພີ່ນ້ອງເນາະ. ເອົາ ຖືວ່າແຮ່ຊາຍລາວນີ້ສັ່ງມາໄວ້ແນວລະລົດພີ່ນ້ອງເນາະ ມັນມີງົບກໍ່ນີ້ກະ ໂອ້ຍ ນັ້ນແຫຼະພີ່ນ້ອງເນາະ ແລ້ວມີ ປູນ ມີປູນກັບເຫຼັກນີ້ກໍກໍ່ໄດ້ແລ້ວນີ້ພີ່ນ້ອງເນາະ. ຄັນວ່າແລ້ວພວກໂຄງນີ້ກໍໄດ້ ວ່າ ໂອ້ຍ ກໍຈະເກືອບແລ້ວ ຜູ້ບໍ່ຈັກນີ້ເນາະ ປູນອັນແຮ່ຊາຍນີ້ ມັນເປັນລົດໃຫຍ່ເດ້ພີ່ນ້ອງ ຊົງລົດ 10 ລໍ້ ຜູ້ບໍ່ຈັກ ລົດ 10 ລໍ້ກໍລົດຫົກລໍ້ໃຫຍ່ພຸ້ນແຫຼະນີ້. ກອງກໍແມ່ນນັ້ນພີ່ນ້ອງເອີຍ ລົດລະ 2-3 ລ້ານ. ແຕ່ວ່າຊາຍໂຕນີ້ແພງແຮງພີ່ນ້ອງ ຊາຍນ້ອງປາໄຊຖາມມື້ນະ ລົດຫົກລໍ້ 2 ລ້ານປາຍຊາຍ ປົກກະຕິ 8-9 ແສນ ຂຶ້ນເປັນລ້ານນະ ທົບເຄິ່ງ. ເພິ່ນວ່ານ້ຳມັນແພງ ເພິ່ນວ່າ ນ້ອງປາໄຊຖາມໝູ່ພີ່ນ້ອງເອີຍ. ໂອ້ ເພິ່ນແກ່ແຮ່ຊາຍດິນນັ້ນແຫຼະ. ເອົາ ໂອເຄ ສະພີ່ນ້ອງເນາະ ສຳລັບຄລິບນີ້ກໍຊິໄດ້ຂໍປິດຄລິບ ຈົບຄລິບໄປພຽງເທົ່ານີ້ກ່ອນເດີພີ່ນ້ອງເດີ. ຖ້າໃຫ້ FC ເບິ່ງປະມານນີ້ກ່ອນເນາະພີ່ນ້ອງເນາະ ດຽວຈັ່ງວ່າກັນໃໝ່. ຊິໄດ້ຂໍເດີນທາງໄປງານຕໍ່ກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳ. ສຳລັບຄລິບນີ້ໄປແລ້ວ ສະບາຍດີ.